ໂອເຄ ຫຼັງຈາກທີ່ເຮົາໄດ້ທ່າທາງທີ່ທ່ານຕ້ອງການ ໃຫ້ຄລິກເຂົ້າໄປທີ່ Ibis Pine ເນາະ ແມ່ນລະ Ibis Pine ລະ ແພນ ເຂົ້າ My Gallery ແລ້ວຄລິກເຂົ້າຕົວນີ້. ຕອນທຳອິດມັນຊິເປັນໜ້າເປົ່າວ່າງເນາະ ໃຫ້ທ່ານຄລິກເຂົ້າກາໝາຍບວກ ແລ້ວເລືອກຂະໜາດທີ່ຕ້ອງການເນາະ ແຕ່ຂ້ອຍຊິເລືອກ 1080p ຄູນໃຫ້ 720p ເພາະວ່າມັນຊິພໍດີກັບໜ້າຈໍ. ໂອເຄເນາະ ໂອ້ຍ ຊ່າງລະ ເອົາເປັນວ່າເຮົາເຂົ້າໂຕນີ້ເລີຍເນາະ ເພາະວ່າຂ້ອຍຕຽມມາແລ້ວ. ໃຫ້ ແປັບໜຶ່ງ ມັນເບິ່ງຍາກ ໃຫ້ ຈັ່ງໃດດີວະ ຊິອະທິບາຍຈັ່ງໃດຕອນເລີ່ມຕົ້ນ. ໂອເຄ ໂຕນີ້ມັນ ໂຕນີ້ ນິ້ວໂຕນີ້ມັນກ່ຽວກັບການໂຄ້ງຂອງເສັ້ນ ແລ້ວກະເສັ້ນຊື່. ໂຕນີ້ຊິແມ່ນການໂຄ້ງຂອງເສັ້ນ ແລ້ວໂຕນີ້ກະຊິແມ່ນເສັ້ນຊື່ເນາະ ເວລາເຮົາຂີດແລ້ວມັນຊິຊື່ໄປເລີຍ. ໃຫ້ ຖ້າຢາກແຕ້ມງາມກະຄລິກເຂົ້າກາວົງມົນອັນນີ້ ແລ້ວເຂົ້າໄປໂຕນີ້ເນາະ ກາບິກ ບິກໂຕຢູ່ທາງກາງ. ແລ້ວຫຼັງຈາກນັ້ນເຮົາກະ ດຽວໆ ແປັບໜຶ່ງ ລົງໄປໃສ່ນິ້ວ ຖືກບໍ່ວະ? ແລ້ວຫຼັງຈາກນັ້ນເຮົາກະປັບເຫຼືອປະມານ 2.0 ເນາະ px 2.0 px ກະພໍດີແລ້ວ. ຖ້າມັນບໍ່ພໍດີກະ ດຽວໆ ລົງ ບໍ່ລຶ້ງໜ້າຈໍແບບຊີ້ປານໃດ ລຶ້ງແຕ້ມລວງຕັ້ງຫຼາຍກວ່າ 2.2 px ກະພໍແລ້ວ. ບາດນີ້ ໂຕນີ້ກະຊິແມ່ນກ່ຽວກັບ ບໍ່ຮູ້ລະ ເປັນແບບໂຕເສີມຂອງມັນ ແຕ່ບໍ່ຕ້ອງໄປສົນ. ໂຕນີ້ກະຊິສະຫຼັບທາງຊ້າຍມືສຸດ ລຸ່ມສຸດນີ້ ໂຕນີ້ກະຊິສະຫຼັບກັບຢາງລຶບເນາະ ສາມາດປັບໄດ້ວ່າມັນໃຫຍ່ຂະໜາດໃດ ມັນໃຫຍ່ສູງສຸດ ປາໂທ້ ເກືອບກວມ. ໂຕນີ້ກະແມ່ນອັນລະ ຊິເອີ້ນວ່າຈັ່ງໃດວະ ບິກຫັ້ນລະເນາະ. ບາດນີ້ເຮົາຄລິກເຂົ້າກາໂຕນີ້ເນາະ ນີ້ ໂຕເປັນເຈ້ຍສັ້ນ ເປັນສັ້ນໄປ ແລ້ວຄລິກເຂົ້າກາ ອັນກ້ອງຖ່າຍຮູບທາງຊ້າຍມື. ໂອເຄເນາະ ອັນນີ້ຂ້ອຍກະບໍ່ຮູ້ລະອຽດປານໃດ ເພາະວ່າຮຽນມາຈາກຢູທູບຄືກັນ. ແລ້ວເຂົ້າກາໂຕນີ້ ເອີ ບໍ່ແມ່ນ ແລ້ວເຂົ້າກາ ແລ້ວເຂົ້າຮູບອັນນີ້ ນີ້ແມ່ນໂຕທີ່ຂ້ອຍແຄປໜ້າຈໍໄວ້ເນາະ ແລ້ວຄລິກໂອເຄ ແລ້ວມັນຊິຖາມ ແລ້ວເຮົາກະ ບໍ່ເອົາ ມັນຊິຖາມວ່າເຮັດໃຫ້ແບບໂຟໂຕຊອບອີ່ຫຍັງມາຊ່ວຍອີ່ຫຍັງບໍ່ ປະມານນີ້. ດຽວສັງເກດເບິ່ງວ່າຖ້າເຮົາປັບ 1080p ຄູນໃຫ້ກັບ 720p ມັນຈະພໍດີກັບໜ້າຈໍເຮົາເປະເລີຍເນາະ. ໂອເຄ ແລ້ວບາດນີ້ເຮົາກະຈະມາ ຈັ່ງໃດດີວະ ຄລິກເຂົ້າກາເຈ້ຍນີ້ໃໝ່ ແລ້ວຄລິກກາບວກເນາະ ຄລິກເຂົ້າກາຮູບໂຕນີ້ເນາະ ຄລິກເຂົ້າສີ່ຫຼ່ຽມຮູບນີ້ ນີ້ ຄລິກເຂົ້າເລີຍ ແລ້ວລາກລົງມາຢູ່ລຸ່ມສຸດ ປັບ normal ກາຍເປັນ darken ເນາະ ບໍ່ຮູ້ວ່າອ່ານ darken ແລະ ອັນນີ້ບໍ່ຕ້ອງໄປສົນມັນເນາະ ບໍ່ຮູ້ວ່າມັນແມ່ນຫຍັງ selection layer ໜ້າຈະເປັນກ່ຽວກັບໜ້າຈໍຂອງມັນເອງລະ. ແລ້ວເລື່ອນມາຕົວທີສອງເນາະ ແລະ ຫຼາຍຄົນທີ່ຊິຖາມ ຫຼາຍຄົນຊິສົງໄສວ່າເປັນຫຍັງຂ້ອຍຈຶ່ງເຮັດໃຫ້ມັນມີຕັ້ງສາມອັນ ເປັນຫຍັງຄືບໍ່ເຮັດອັນດຽວກັນເລີຍ ຍ້ອນວ່າ ດຽວໆ ຂ້ອຍຊິປິດຕາຕົວນີ້ເນາະ ເອົາເປັນວ່າຊິອະທິບາຍງ່າຍຂຶ້ນ. ປິດຕາຕົວນີ້ແລ້ວມັນຊິບໍ່ເຫັນຮູບຕົວນັ້ນ ຍ້ອນວ່າຖ້າຂ້ອຍແຕ້ມຈັ່ງຊີ້ ສົມມຸດເດີ ອັນນີ້ ສົມມຸດອັນນີ້ເປັນຮູບຫຍັງກະຊ່າງເນາະ ສາມຫຼ່ຽມກະຊ່າງ ແລ້ວຖ້າເກີດວ່າຂ້ອຍໄປລະບາຍສີຕົວນີ້ ບາງຄົນກະອາດຈະຮູ້ແລ້ວ ບາງຄົນກະຮອດບໍ່ຮູ້ອີໂໜອີເໜນີ້ ແລ້ວຖ້າເກີດວ່າຂ້ອຍລະບາຍສີໃສ່ທັບມັນອີກ ໃນຕາລາງຕົວນີ້ ແລ້ວຄັນສົມມຸດເນາະ ນີ້ສົມມຸດ ຄັນສົມມຸດຂ້ອຍໄປແຕ້ ຕ້ມທັບອີ່ຫຍັງມັນອີກ ແຕ້ມທັບອີ່ຫຍັງມັນອີກ ຂ້ອຍກະຊິລຶບມັນຈັ່ງໃດເນາະ ລຶບມັນດ້ວຍຢາງລຶບເນາະ ແລະບາດນີ້ຫຼົງໄປລຶບເສັ້ນມັນອີກ ນັ້ນແຫຼະບັນຫາ ກໍເລີຍຕ້ອງເພີ່ມອັນນັ້ນມາ ເພີ່ມມາຈັ່ງຊີ້ ດຽວແປັບໜຶ່ງ ບໍ່ໜ້າໄປລຶບເສັ້ນ ເພີ່ມມາ ແລ້ວເຮົາ ດຽວລົງ ເພີ່ມມາຈັ່ງຊີ້ ເພີ່ມມາຈັ່ງຊີ້ ແລ້ວເຮົາໄປລະບາຍສີຢູ່ຕາຕະລາງອື່ນ ແທນທີ່ຊິເປັນຕາຕະລາງເກົ່າ ປຸບ ດຽວໆ ສີແດງເຂັ້ມກ່ອນ ປຸບ ແລະທ່ານຊິສັງເກດເຫັນວ່າ ການໃຊ້ຢາງລຶບ ດຽວໆ ອຸ້ຍຕາຍ ຫຼົງໃຊ້ບິກ ປັບໂຕເສັ້ນຊື່ອອກກ່ອນ. ການໃຊ້ຢາງລຶບນັ້ນມັນຊິບໍ່ມີຜົນໃນເສັ້ນເນາະ ມັນຊິບໍ່ມີຜົນຕໍ່ເສັ້ນ ແຕ່ວ່າມັນຊິມີຜົນຕໍ່ສີ ສີທີ່ເຮົາລະບາຍສີໃສ່ເນາະ. ກໍຈົບໄປພຽງເທົ່າຫັ້ນລະ ແລະ ດຽວໆ ແປັບໜຶ່ງ ຈົບຂ່າວ ຂໍ້ສົງໄສຂອງທ່ານ. ບາດນີ້ສິ່ງທີ່ຂ້ອຍນຳມານີ້ແມ່ນຮູບທີ່ຂ້ອຍແຄປໄວ້ໃນ Animate It ເນາະ ປັບໃຫ້ມັນເປັນສີດຳສຸດ. ໂອ້ຍ ຕາຍແລ້ວ ຮູ້ສຶກປວດຮາກ ອະທິບາຍຫຼາຍ ແລະ ອະທິບາຍລົບໄປລົບມາອີກ. ໃຫ້ປັບເປັນເສັ້ນຊື່ເນາະ ປັບເປັນເສັ້ນຊື່ ແຕ້ມລຶມຕາມມັນ. ທ່ານຜູ້ຊົມອາດຈະຮູ້ເນາະວ່າລຶມແປວ່າຫຍັງ ໝາຍຄວາມວ່າແຕ້ມທັບເສັ້ນອີກຄັ້ງເທື່ອໜຶ່ງ ມາເບິ່ງກັນ ແລ້ວມັນກໍຊິເປັນເສັ້ນຈັ່ງຊີ້. ໂອເຄເນາະ ຂ້ອຍເອົາແຕ່ໜ້າມາກໍຖືວ່າດີເຕີບນະ ຂີ້ຄ້ານແຕ້ມ ແຕ້ມໃຊ້ເວລາອັນເກືອບໝົດມື້ ທີ່ວ່າ 1 ຊົ່ວໂມງ 2 ຊົ່ວໂມງໄປ ປະມານນັ້ນລະ. ໂອເຄ ແຕ້ມລຶມໄປເນາະ ລຶມແບບວ່າຈັ່ງຊີ້ແລ້ວລະ. ດຽວໆ ແປັບໜຶ່ງ ລຶມໄປໂລດເນາະ. ເລື່ອງລຶບນີ້ເຮົາລຶບໄດ້ ແຕ້ມຈັ່ງໃດກໍໄດ້. ເອົາ ໄອ້ສັດ ແປັບໜຶ່ງ ມືລົງ ມືລົງໄປສູນ. ໂອເຄ ລາກມານີ້. ຖ້າຊັ້ນ ເອົາເປັນວ່າຂ້ອຍຊິວິວໄປເອົາດີກວ່າ.